ເຈົ້າ ສະບາຍດີທຸກໆຄົນເນາະ. ສຳລັບມື້ນີ້ຂ້າພະເຈົ້າກໍຈະມາແນະນຳໃຫ້ກັບທຸກໆຄົນໃນການເອີ້ນວ່າການສ້າງແຟນເພຈເນາະ ເພື່ອໃນການຂາຍສິນຄ້າອອນລາຍເນາະ. ນອກຈາກນັ້ນແລ້ວເນາະ ໃນການສ້າງແຟນເພຈນີ້ ຈຸດປະສົງມັນຫຍັງ ແມ່ນກໍເພື່ອເອີ້ນວ່າການເຮັດໂຄສະນານັ້ນເອງ. ມັນກໍປຽບສະເໝືອນຄ້າຍໆຄືກັນກັບເອີ້ນວ່າເປັນຮ້ານເນາະ ຮ້ານສິນຄ້າຂອງເຮົາຢູ່ໃນ ເອີ້ນວ່າຢູ່ໃນເຟສບຸກນັ້ນເອງເນາະ. ເພາະສະນັ້ນເນາະ ທຸກໆຄົນຖ້າວ່າກຳລັງຂາຍສິນຄ້າຢູ່ ຂ້າພະເຈົ້າກໍຢາກແນະນຳໃຫ້ທຸກຄົນນັ້ນຈະຕ້ອງມີເອີ້ນວ່າແຟນເພຈ ຫຼືວ່າສ້າງແຟນເພຈຂຶ້ນມາເນາະ ເພື່ອວ່າຈະໃຫ້ທຸກໆຄົນນັ້ນເນາະ ໄດ້ມາຮູ້ຈັກເນາະ ວ່າເຮົາຫັ້ນກຳລັງເຮັດຫຍັງ ກຳລັງຂາຍສິນຄ້າຕົວໃດແດ່. ໂອເຄເນາະ ຂ້າພະເຈົ້າຈະແນະນຳໃຫ້ກັບທຸກໆຄົນເລີຍເນາະ ວິທີການສ້າງແຟນເພຈຈັ່ງໃດ ແລ້ວກໍວິທີເຮົາຈະເອົາ ເອີ້ນວ່າໃສ່ຂໍ້ມູນຕ່າງໆເນາະ ຢູ່ໃນແຟນເພຈ ເພື່ອເຮັດໃຫ້ແຟນເພຈຂອງເຮົາ ເອີ້ນວ່າງ່າຍທີ່ວ່າທຸກຄົນຈະເຂົ້າ ຈະຊອກຫາວ່າຊັ້ນຊະເນາະ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາຈະ ອັນນັ້ນ ໄປເບິ່ງກັນເລີຍເນາະ ວ່າຂັ້ນຕອນໃນການເຮັດແຟນເພຈເປັນຈັ່ງໃດເນາະ. ແຕ່ວ່ານີ້ຂ້າພະເຈົ້າຈະຂໍໃຊ້ເປັນພາສາອັງກິດເນາະ. ຖ້າວ່າທຸກຄົນເບິ່ງໃນນີ້ແລ້ວ ໃຫ້ທຸກຄົນປ່ຽນເປັນພາສາອັງກິດກ່ອນເນາະ ເພາະວ່າມັນຈະສະດວກຢູ່ໃນການເອີ້ນວ່າການສ້າງ ແລ້ວເບິ່ງຕາມພາສາອັງກິດ ແລ້ວກໍໂຟໂລໄປນຳກັນເລີຍເນາະ. ຂັ້ນທຳອິດໃຫ້ທຸກຄົນເຂົ້າມານີ້ ເຫັນບໍ່? ເຫັນເປັນປຸ່ມສາມຫຼ່ຽມປິ່ນລົງເນາະ. ໂອເຄ ເຮົາຄລິກເຂົ້າໄປເລີຍ. ເຮົາຄລິກເຂົ້າໄປປຶບ ແລ້ວເຮົາເຂົ້າໄປບ່ອນ Create Page ເນາະ ເອີ້ນວ່າຄວາມໝາຍວ່າການສ້າງເພຈຂຶ້ນມາເນາະ. ເຮົາຄລິກເຂົ້າໄປເລີຍ. ເວລາເຮົາຄລິກເຂົ້າປຶບ ມັນຈະມີໜ້າຕ່າງຂຶ້ນມາແບບນີ້ເນາະ. ໃນນີ້ເຮົາຈະມາເບິ່ງເນາະ ມັນຈະມີຢູ່ຫົກແບບເນາະ. ອັນທີໜຶ່ງເອີ້ນວ່າເປັນ Local Business or Place ຕົວນີ້ມັນຈະເໝາະສົມກັບໃຜທີ່ວ່າກຳລັງທີ່ເຮັດທຸລະກິດຢູ່ເນາະ. ຕົວນີ້ມັນຈະເໝາະສົມກັບຄົນທີ່ວ່າມີບໍລິສັດ ມີອົງກອນຈັດຕັ້ງຕ່າງໆນີ້ເນາະ. ຕົວນີ້ແມ່ນໃຊ້ສະເພາະໃຜທີ່ວ່າເຮັດແບຣນ ຫຼືວ່າໂປຣດັກຕ່າງໆເນາະ ທີ່ວ່າມີແບຣນກຳລັງຂາຍສິນຄ້າຢູ່ເນາະ. ຕົວນີ້ແມ່ນສະເພາະກັບບຸກຄົນເອີ້ນວ່າເປັນອາທິດ ເປັນນັກຮ້ອງ ເປັນອີ່ຫຍັງຕ່າງໆເນາະ ຈະໃຊ້ຕົວນີ້. ຕົວນີ້ຈະເປັນ Entertainment ເນາະ ແລະ ຕົວນີ້ຈະເປັນພວກກ່ຽວກັບເອີ້ນວ່າການມູນນິທິ ຫຼືວ່າສັງຄົມຕ່າງໆ ເຮົາໃຊ້ຕົວນີ້. ແຕ່ວ່າໃນນີ້ສຳລັບບຸກຄົນທີ່ເອີ້ນວ່າກຳລັງຂາຍສິນຄ້າຢູ່ເນາະ ມັນຈະມີຢູ່ສອງແບບທີ່ເຮົາຈະຄວນເອົາໃຈໃສ່ ກໍຄືຕົວທີໜຶ່ງກັບຕົວທີສາມນີ້ເນາະ. ແຕ່ວ່າຕົວທີໜຶ່ງນີ້ເນາະ ບາງຄົນກໍໃຊ້ຫຼາຍ ຫຼືວ່າເຮົາອາດຈະໃຊ້ຕົວນີ້ກໍໄດ້ເນາະ. ຕົວຢ່າງເຮົາໃຊ້ ຖ້າເຮົາໃຊ້ຕົວທີໜຶ່ງເນາະ ໂອເຄ ມັນຈະຂຶ້ນມາໃນນີ້ເນາະ. ທຳອິດແມ່ນວ່າໃຫ້ເຮົາໃສ່ຊື່ຮ້ານຂອງເຮົາເນາະ ວ່າຮ້ານຂອງເຮົາແມ່ນຮ້ານຫຍັງເນາະ. ໂອເຄ ຕົວຢ່າງຂ້າພະເຈົ້າໃສ່ຮ້ານຂອງຂ້າພະເຈົ້າວ່າ ຂ້າພະເຈົ້າຈະເຮັດກ່ຽວກັບລາວເນາະ ລາວ ເກີບລາວເນາະ ສົມມຸດວ່າ. ໂອເຄ ໃສ່ຊື່ເນາະ. ໃນນີ້ມັນຈະໃຫ້ຂຶ້ນເນາະວ່າ ໂອເຄ ຂະແໜງການທີ່ເຮົາເຮັດຫັ້ນແມ່ນຫຍັງເນາະ. ໃນນີ້ມັນຈະກ່ຽວກັບພວກເຄື່ອງບໍ ເບບີ້ ສະປາ ດີເຈ ຫຍັງຕ່າງໆ ກະສຸດແລ້ວແຕ່ເນາະ. ລອງເບິ່ງກ່ອນເນາະ. ໂອເຄ ມີກ່ຽວກັບຊູສບໍ? ໂຄດຊູສສະຕໍເນາະ. ເນາະ ຊູສຣີແພຊັອບເນາະ ຫຼືວ່າຕ່າງໆໃນນີ້ ເຮົາກໍຄລິກເຂົ້າເນາະ ເຮົາມັກແບບໃດ. ໂອເຄ ເອົາ ເຈົ້ານີ້ ແລ້ວກໍແອັດເດຣສເນາະ ທີ່ຢູ່ ຕົວຢ່າງຂ້າພະເຈົ້າໃສ່ວ່າລາວເນາະ. ໂອເຄ ຕົວນີ້ເຮົາໃສ່ເປັນ ຫຼືວ່າຕົວນີ້ເຮົາໃສ່ມາເປັນຊິຕີ້ ຕົວຢ່າງແມ່ນວຽງທຽນເນາະ. ມັນກໍຈະຂຶ້ນມາເລີຍ. ແລ້ວກໍໂພສຄໍຂອງວຽງທຽນນີ້ ຄັນຈື່ບໍ່ຜິດແມ່ນປະມານຢູ່ 450 ເນາະ. ຕົວນີ້ໃຫ້ທຸກຄົນລອງເຂົ້າໄປເບິ່ງຢູ່ໃນກູເກີນເນາະ ແລ້ວເຮົາພິມເຂົ້າເນາະ. ໂອເຄ ຕົວຢ່າງ ເອີ້ນວ່າຊິບໂຄດເນາະ ຊິບໂຄດຂອງລາວຊີ້ເນາະ ມັນກໍຈະຂຶ້ນມາ. ຊິປະມານຢູ່ 450 ເນາະ ວຽງທຽນປະມານນີ້. ໂອເຄ ລອງເບິ່ງເນາະ. ແລ້ວກໍໂຟນ ໂຟນນີ້ ໂອເຄ ລອງຂໍໃສ່ເບີຂອງເອື້ອຍເນາະ 63398 ຕົວຢ່າງເນາະ. ໂອເຄ ລອງເກັດສະຕາດເບິ່ງເດີ ມັນຈະບອກມີບັນຫາຫຍັງບໍ່? ໂຕ ຖ້າວ່າບໍ່ມີບັນຫາຫຍັງກໍຖືວ່າໂອເຄ ອັນນັ້ນແຟນເພຈຂອງເຮົາແມ່ນຜ່ານເນາະ ຜ່ານໃນນີ້. ຕໍ່ມານີ້ແມ່ນຕົວນີ້ ຂັ້ນຕອນຕົວນີ້ເນາະ ມັນຈະໃຫ້ເຮົາອັບໂຫຼດເນາະ ພິກເຈີຂອງໂປຣໄຟລ໌ຕົວນີ້ຂຶ້ນ. ຖ້າວ່າຕອນນີ້ເຮົາຍັງບໍ່ທັນມີ ເຮົາກໍໄປກ່ອນເນາະ ໂອເຄ ຜ່ານ ສະກິບ ຄັນຈະຜ່ານເນາະ. ຕົວນີ້ກໍແມ່ນອັບໂຫຼດຄໍເວີເນາະ ຕົວຄໍເວີຕົວນີ້ເນາະ ຄັນເຮົາບໍ່ທັນນີ້ກໍໄປຜ່ານ. ໂອເຄ ເຮົາກໍຈະໄດ້ເອີ້ນວ່າເປັນຮ້ານຂຶ້ນມາເນາະ. ບາດນີ້ໃນຮ້ານຂອງເຮົາເນາະ ມັນຕ້ອງມີອົງປະກອບສຳຄັນຢູ່ໃນນີ້ ເພື່ອເຮັດໃຫ້ຮ້ານຂອງເຮົາເນາະ ເປັນສິ່ງທີ່ໜ້າສົນໃຈ ກໍຄືເຮົາຈະຕ້ອງມີເອີ້ນວ່າອາວາຕາເນາະ ແລ້ວກໍຕົວນີ້ກໍຄໍເວີຂອງຮ້ານຕ້ອງໃສ່. ຕົວຢ່າງ ບາດນີ້ເຮົາຂາຍເກີບເນາະ ໂອເຄ ເຮົາກໍໄປເລືອກເອົາຮູບເນາະ ທີ່ເປັນຂາຍເກີບຂຶ້ນມາເນາະ. ດຽວເບິ່ງກ່ອນເນາະ ຂ້າພະເຈົ້າອັນນັ້ນເຮັດແມ່ນແລ້ວເນາະ ແມ່ນໂມເດລລິງ ໂອເຄເນາະ ຕົວຢ່າງຕົວນີ້ ໂອເຄ ເຮົາກໍອັບຂຶ້ນ ແລ້ວມັນຈະບອກວ່າໃສ່ໂອເຄບໍ່ ຄັນໃສ່ໂອເຄ ເຮົາກໍເຊບ. ຊື່ວ່າໂມດິນີເກີບ ໂອເຄ ບາດນີ້ໃສ່ແລ້ວເນາະ ອາວາຕາ ບາດນີ້ຈະມາໃສ່ເປັນຄໍເວີເນາະ ໃສ່ຄໍເວີເຂົ້າເນາະ ຄໍເວີແມ່ນບາດກ້າວຂອງຊີວິດ. ເຮົາມາເບິ່ງ ໂອເຄບໍ່? ບາດນີ້ເຮົາຈະມາເຮັດເປັນຮ້ານເກີບ ເຫັນບໍ່? ເຮົາກໍຈະໄດ້ຮ້ານແລ້ວແມ່ນບໍ່? ກໍຖືວ່າໂອເຄ ເຮົາກໍເຊບບາດນີ້. ຖືວ່າເຮົາ ໜຶ່ງ ເຮົາຈະມີເອີ້ນວ່າຕ້ອງແມ່ນໂລໂກ້ຂອງຮ້ານເນາະ ໂລໂກ້ຂອງເກີບເນາະ. ຕໍ່ມາແລ້ວແມ່ນຄໍເວີ ຄໍເວີກ່ຽວກັບເກີບເນາະ ເຂົາເຈົ້າວ່າບາດກ້າວຂອງຊີວິດ ຊູດວິນເນາະ ບາດກ້າວຂອງຊີວິດເນາະ. ເຫັນບໍ່? ເຮົາກໍຈະໄດ້ເອີ້ນວ່າ ມັນກໍຈະຂຶ້ນມາຢູ່ໃນນີ້ເນາະ ຕ່າງໆຢູ່ໃນນີ້. ບາດນີ້ ຂັ້ນຕອນຕົວໜຶ່ງທີ່ສຳຄັນເນາະ ທີ່ຢາກຈະແນະນຳໃຫ້ກັບທຸກໆຄົນອີກ ກໍຄືເອີ້ນວ່າການໃສ່ຂໍ້ມູນຕ່າງໆເນາະ ຂອງແຟນເພຈ ກ່ອນທີ່ວ່າເຮົາຈະໂພສຂໍ້ຄວາມອີ່ຫຍັງຕ່າງໆລົງໄປເນາະ ເຮົາຈະຕ້ອງເອີ້ນວ່າເຊັດຕິງເນາະ ເອີ້ນວ່າແກ້ໄຂຂໍ້ມູນອີ່ຫຍັງຕ່າງໆໃນນີ້. ມື້ນີ້ຂ້າພະເຈົ້າກໍຈະມາແນະນຳໃຫ້ທຸກຄົນເອີ້ນວ່າເຮັດຈັ່ງໃດເນາະ ເຮັດໃຫ້ແຟນເພຈຂອງເຮົາຫັ້ນເອີ້ນວ່າມັນສົມບູນຂຶ້ນກວ່າເກົ່າ ຫຼັງຈາກທີ່ເຮົາເຮັດແລ້ວເນາະ. ເຮົາຈະເຂົ້າໄປເຊັດຕິງເນາະ. ເວລາເຮົາເຂົ້າໄປເຊັດຕິງປຶບ ມັນຈະມີຕົວຄ່າເຈເນຣອລນີ້ເນາະ ເຈເນຣອລນີ້ເນາະ. ໃນນີ້ກໍມີຂໍ້ມູນຫຼາຍໆໂຕເນາະ ກໍມີແຕ່ວ່າຖ້າວ່າທຸກຄົນມີເວລາກໍລອງເຂົ້າໄປເບິ່ງແຕ່ລະຢ່າງລະຢ່າງເນາະ ຕົວຢ່າງວ່າເນາະ ເພຈພັບບລິກ ຫຼືວ່າອີ່ຫຍັງຕ່າງໆໄວ້ໃນນີ້ເນາະ ຄົນທີ່ມາເບິ່ງໂພສບໍເນາະ ອີ່ຫຍັງຕ່າງໆ ແຕ່ໃນນີ້ເນາະ ມີແຕ່ວ່າເຮົາຈະມາເບິ່ງຕົວໜຶ່ງເນາະ ດຽວ ເອດິດ ໂອເຄ ເບິ່ງກ່ອນເນາະ. ສຳລັບໂຕຣີມູຟເພຈນີ້ກໍຄວາມໝາຍເອີ້ນວ່າ ຖ້າວ່າເຮົາຢາກຈະດີລີດເນາະ ເອີ້ນວ່າເພຈທີ່ເຮົາສ້າງຂຶ້ນມາເນາະ ເຮົາບໍ່ຢາກໃຫ້ເອີ້ນວ່າ ບໍ່ຢາກໃຊ້ແລ້ວ ຕໍ່ໄປເຮົາກໍດີລີດ ແຕ່ວ່າກ່ອນຈະດີລີດໄດ້ຕ້ອງແມ່ນປະມານຢູ່ 14 ວັນເນາະ ຫຼັງຈາກທີ່ເຮົາດີລີດແລ້ວເນາະ ເຮົາຈຶ່ງເຂົ້າມາເບິ່ງໄດ້ເນາະ. ແລະຕໍ່ມາທີ່ສຳຄັນອັນໜຶ່ງກໍແມ່ນເອີ້ນວ່າເພຈໂລເນາະ. ເພຈໂລໃນນີ້ຈະມີຄວາມໝາຍບ່ອນວ່າ ຕົວຢ່າງເນາະ ເຮົາຈະມີແອດມິນ ແອດມິນເປັນຕົວດຽວ ຕົວຢ່າງວ່າແອດມິນຄືຕົວນີ້ເປັນເອີ້ນວ່າສອນໄຊ ຫຼວງອຸດົມ ແມ່ນບໍ່? ເຮົາເປັນແອດມິນ ແຕ່ວ່າຖ້າວ່າເຮົາຢາກຈະໄດ້ໃຜເປັນແອດມິນຕື່ມເນາະ ເຮົາກໍຄລິກຕົວນີ້ຕື່ມເຂົ້າ. ຕົວຢ່າງເນາະ ຂ້າພະເຈົ້າມີອີກເອີ້ນວ່ານິກໜຶ່ງຂອງເຟສບຸກເນາະ ເຫັນບໍ່ເນາະ. ໂອເຄ ຂ້າພະເຈົ້າກໍປ່ຽນຕົວນີ້ ສຸດແລ້ວແຕ່ເຮົາເນາະ ວ່າຈະໃຫ້ເຂົາເຈົ້າເປັນເອດິເຕີ ມີແຕ່ແກ້ຊື່ໆບໍ່ ຫຼືວ່າໃຫ້ເປັນແອດມິນ. ຖ້າວ່າໃຫ້ເຂົາເຈົ້າເປັນທັງແອດມິນ ເຮົາກໍກົດແອດມິນຂຶ້ນ ແລ້ວກໍແອັດ ແລ້ວມັນຈະຖາມພາສເວີດເນາະ ພາສເວີດຕ້ອງຖືກ. ໂອເຄ ກໍຖືວ່າອີກນິກໜຶ່ງຂອງເຮົາກໍເປັນຕົວແອດມິນ. ແອດມິນຕົວນີ້ມີຄວາມໝາຍບ່ອນວ່າ ຖ້າກໍລະນີເຮົາຢາກໃຫ້ຜູ້ອື່ນຈັ່ງຊີ້ເນາະ ໂພສລົງຂໍ້ຄວາມຕ່າງໆຂອງເຮົາລົງຢູ່ໃນແຟນເພຈ ໂດຍສະເພາະຕົວຢ່າງເຮົາບໍ່ມີເວລາຈັ່ງຊີ້ເນາະ ເຮົາໃຫ້ອີກຜູ້ໜຶ່ງເຂົ້າມາເປັນແອດມິນ ມາເປັນຜູ້ຊ່ວຍເນາະ ຖືວ່າເປັນຜູ້ຫຸ້ນສ່ວນອີກຢູ່ໃນສຳລັບແຟນເພຈຂອງເຮົາເນາະ. ໂອເຄເນາະ ຖືວ່າກະໄປແລ້ວເນາະ. ບາດນີ້ເຮົາມາເບິ່ງຢູ່ໃນໂຊນນີ້ເນາະ. ສຳລັບໂຊນນີ້ເນາະ ເອີ້ນວ່າເປັນໂຊນຢູ່ໃນ About ເນາະ ແມ່ນວ່າເຮົາຈະຕ້ອງ ໃນໂຊນນີ້ເຮົາຈະຕ້ອງໄດ້ເອີ້ນວ່າໄດ້ຕື່ມຂໍ້ມູນເຂົ້າໃສ່ໃຫ້ມັນຄົບເນາະ ວ່າຂໍ້ມູນຂອງເຮົາແມ່ນຫຍັງ. ຕົວຢ່າງໃນນີ້ເນາະ ເອີ້ນວ່າໃນນີ້ແມ່ນຊື່ຂອງແຟນເພຈທີ່ເຮົາສ້າງຂຶ້ນມາເນາະ ລາວຊູດຕ່າງໆໃນນີ້. ນອກນັ້ນແລ້ວເນາະ Category ເນາະ ເຮົາກໍສາມາດແກ້ໄຂ edit ຢູ່ໃນນີ້ໄດ້ເບິດເນາະ. ຕົວຢ່າງ Business Detail Edit Business ເນາະ ຕົວຢ່າງເຮົາ ຕົວນີ້ເຮົາຈະໃສ່ໃຫ້ເປັນເງິນຫຼຽນບໍ່ເນາະ ເຮົາກໍເງິນຫຼຽນເນາະ ໂອເຄເນາະ ເຮົາກໍເຊບ ແລ້ວກະມື້ເນາະ ມື້ທີ່ເຮົາເປີດ ມື້ທີ່ເຮົາເລີ່ມເປີດເນາະ ເນາະ ມື້ທີ່ເຮົາເລີ່ມເປີດຮ້ານ ໂອເຄ ໃນປີໃດ? ຕົວຢ່າງ ເຮົາເປີດຮ້ານຢູ່ໃນປີ 2018 ໂອເຄ ໂຕນີ້ແມ່ນເປີດຮ້ານ ແມ່ນເປີດຮ້ານຕົວແທ້ເນາະ ແມ່ນວ່າບໍ່ແມ່ນເປີດຮ້ານຢູ່ໃນນັ້ນ ເປີດຮ້ານຕົວນີ້ໃດ ແຕ່ວ່າແມ່ນເປີດຮ້ານທີ່ວ່າເຮົາເປີດຮ້ານມາແລ້ວເນາະ ເປີດຮ້ານອອຟລາຍຂອງເຮົານະ ແມ່ນເລີ່ມເອີ້ນວ່າເລີ່ມໃນປີໃດ? ຕົວຢ່າງເອີ້ນວ່າໃນປີ 2017 ເນາະ July ແລ້ວວັນທີເທົ່າໃດ? ໂອເຄ ໃສ່ເຂົ້າແລ້ວເຮົາກໍເຊບ. ແລ້ວກະ Edit Business Type ເນາະ ແມ່ນ Business ສຳລັບຂາຍສິນຄ້າບໍ່ ຫຼືວ່າ Service ຖ້າວ່າເຮົາແມ່ນ ເຮົາກໍຕິກ ໂອເຄ ເຮົາກໍເຊບເນາະ. ແລ້ວກະອີເມວເນາະ ອີເມວກໍຕ້ອງມີ ຕົວຢ່າງຄືຂອງຂ້າພະເຈົ້າເນາະ ອີເມວຂ້າພະເຈົ້າກໍໃສ່ເນາະ. ໂອເຄ ເຮົາກໍເຊບເນາະ. ເວັບໄຊ ຄັນເຮົາມີເວັບໄຊ ເຮົາກໍໃສ່ເນາະ ເພື່ອໃຫ້ເຂົາເຈົ້າໄດ້ຮູ້ເນາະ ຫຼືວ່າ account ອື່ນໆຕ່າງໆເນາະ ເນາະ. ແລ້ວກະເອີ້ນວ່າການອະທິບາຍເນາະ ຂອງຮ້ານເຮົາເນາະ ເຮົາອາດຈະອະທິບາຍຕົວຢ່າງເນາະ ຮ້ານເກີບເນາະ ທີ່ມີຄຸນນະພາບເນາະ ແລະ ລາຄາຖືກເນາະ ໃສ່ແລ້ວຈະເຮັດໃຫ້ທ່ານຮູ້ສຶກທຸກບາດກ້າວເນາະ ຂອງທ່ານ. ຕົວຢ່າງ ເຊບ ໂອເຄເນາະ. ແລ້ວກໍອື່ນໆເນາະ ຕົວນີ້ແມ່ນເຮົາຈະຕ້ອງໄດ້ໃສ່ຂໍ້ມູນໃຫ້ມັນຄົບ ເພື່ອວ່າຖ້າວ່າທຸກຄົນເນາະ ເຂົາເຈົ້າເຂົ້າມາເບິ່ງ ເຂົາເຈົ້າກໍຈະເຫັນ ໂອ້ ເຂົາເຈົ້າຕິດຕໍ່ເຮົາຈັ່ງໃດ ເປັນແບບໃດ ຢ່າງປະມານສ່ຳນີ້ເນາະ ເຮົາກໍຕ້ອງໄດ້ໃສ່ໃຫ້ມັນຄົບເນາະ. ບາດນີ້ຕໍ່ມາເນາະ ເອີ້ນວ່າການໂພສເນາະ ໂພສຂໍ້ຄວາມຕ່າງໆ ຫຼືໂພສວິດີໂອລົງຢູ່ໃນແຟນເພຈຂອງເຮົາເນາະ. ຕົວຢ່າງເນາະ ໃນເວລາເຮົາຈະໂພສແມ່ນບໍ່? ຂ້າພະເຈົ້າລອງຍົກຕົວຢ່າງຊື່ໆເດີ ຕົວນີ້ເດີ ບໍ່ທັນມີອັນນັ້ນ ດຽວຫາເກີບງາມໆກ່ອນ ຫາຮູບເກີບງາມໆກ່ອນ. ຕົວຢ່າງເນາະ ຕົວຢ່າງລອງຄູ່ນີ້ຊະ. ໂອເຄ ເກີບຜູ້ຍິງ ເຮົາຂາຍເກີບຜູ້ຍິງເນາະ. ໂອເຄ ເຮົາກະເຊບໄວ້ ຕົວຢ່າງຂ້າພະເຈົ້າເຊບວ່າ 222 ຊະ Girl Shoes Desktop. ໂອເຄ ບາດນີ້ ຕົວຢ່າງຫາຂໍ້ມູນເນາະ ຫາຂໍ້ມູນຂອງເກີບມາໂພສເນາະ. ໂອເຄເນາະ ຂ້າພະເຈົ້າລອງຍົກຕົວຢ່າງເນາະ ເຮົາຈະໂພສເນາະ ເຮົາຄລິກເຂົ້າມານີ້ ມານີ້ເນາະ ອັບໂຫຼດ. ໂອເຄ ລະເຮົາໄປຫາຮູບເນາະ Girl Shoes Girl Shoes Girl Shoes ຢູ່ໃສ? ນີ້ Girl Shoes. ໂອເຄ ເຮົາກໍໂພສຂຶ້ນໄປເນາະ. ໂອເຄ ແລ້ວ ເກືອບແລ້ວເນາະ. ບັດນີ້ກໍລອງອັນນີ້ ຂ້າພະເຈົ້າລອງອັນນັ້ນເດີ. ລອງຫາຂໍ້ມູນ ອັນນີ້ເປັນຍົກຕົວຢ່າງຊື່ໆເນາະ ແຕ່ວ່າຂໍ້ມູນຕ່າງໆ ທຸກຄົນຈະຕ້ອງໄດ້ໄປຂຽນເອົາເອງເນາະ ວ່າ ໂອເຄ ເກີບນີ້ມັນເປັນເກີບແບບໃດ ລາຄາປະມານເທົ່າໃດ ທຸກສິ່ງທຸກຢ່າງ ລາຍລະອຽດຂອງເກີບເນາະ ເຮົາຕ້ອງໂພສຂຶ້ນເນາະ. ໂອເຄ ຕົວຢ່າງ ຂ້າພະເຈົ້າລອງຍົກວ່າຕົວນີ້ເນາະ ແມ່ນລາຍລະອຽດຂອງເກີບເດີ ຕົວຢ່າງເນາະ ແຕ່ວ່າອັນທຸກໆຄົນຈະຕ້ອງໄດ້ໄປຂຽນເອງເນາະ. ອັນນີ້ຂ້າພະເຈົ້າສອນວ່າເປັນຍົກຕົວຢ່າງໃຫ້ຟັງເນາະ. ໃນນີ້ເນາະ ໃຫ້ເອົາໃຈໃສ່ເນາະ ກໍຄືເນື້ອໃນຂອງເຮົາເນາະ ມັນຈະສາມາດເອີ້ນວ່າບົ່ງບອກໄດ້ວ່າເຮົາຢາກຈະສື່ອີ່ຫຍັງຕໍ່ກັບລູກຄ້າເນາະ ໃຫ້ມັນມີລາຍລະອຽດຂອງເກີບເນາະ ທີ່ວ່າແນະນຳກ່ຽວກັບໂປຣດັກ ສິນຄ້າຫຍັງຕ່າງໆ ທີ່ວ່າເຮົາຈະຂຽນລົງໄປຫັ້ນນະ ລາຄາເນາະ ເບີໂທລະສັບ ເບີຕິດຕໍ່ ແນວໃດທີ່ວ່າລູກຄ້າເຂົາເຈົ້າສາມາດຕິດຕໍ່ຫາເຮົາໄດ້ເນາະ. ຫຼັງຈາກເຮົາໂພສຕົວນີ້ ທຸກຄົນຕ້ອງໄດ້ໄປຂຽນເອົາເອງເດີ. ຕົວນີ້ແມ່ນຂ້າພະເຈົ້າຍົກຕົວຢ່າງມາໃຫ້ເບິ່ງຊື່ໆ. ຖ້າວ່າເປັນຂອງໃຜ ຂາຍ ໃຜຂາຍເສື້ອຜ້າ ຂາຍສິ້ນ ຂາຍເສື້ອ ທຸກຄົນກໍຈະຕ້ອງເອີ້ນວ່າຕ້ອງໄດ້ຂຽນຂໍ້ມູນຂອງໃຜຂອງມັນຢູ່ໃນຫັ້ນເນາະ. ແລ້ວຫຼັງຈາກນັ້ນມາແລ້ວເຮົາກໍ publish ໂອເຄ ແປັບໜຶ່ງເນາະ. ເຫັນບໍ່? ເຮົາກໍຈະໄດ້ເອີ້ນວ່າແຟນເພຈຂຶ້ນມາໃນນີ້ເນາະ. ແຟນເພຈຂຶ້ນມາໃນນີ້ ແລ້ວບັດນີ້ຕົວຢ່າງເອີ້ນວ່າ ຖ້າວ່າເຮົາຢາກຈະບູສ ເອີ້ນວ່າເຮັດໂຄສະນາໃນເຟສບຸກເນາະ ເຮົາຈະຕ້ອງບູສໂພສຕົວນີ້ ແຕ່ວ່າຕົວນັ້ນມັນຈະເປັນຂັ້ນຕອນອີກຢ່າງໜຶ່ງ ຕົວນັ້ນມັນຄ່ອນຂ້າງທີ່ຈະສັບສົນ ແລະ ຕົວນີ້ເຮົາຈະຕ້ອງໄດ້ເສຍເງິນເນາະ. ແຕ່ວ່າຖ້າວ່າມີໂອກາດມື້ໜ້າ ແລ້ວຂ້າພະເຈົ້າຈະມາແນະນຳຕື່ມ ແລ້ວກໍສອນຕື່ມໃຫ້ກັບທຸກໆຄົນເນາະ. ແລ້ວກໍອີກຢ່າງໜຶ່ງເນາະ ຂໍ້ຄວາມທີ່ວ່າທຸກຄົນຈະຕ້ອງລະວັງຢູ່ໃນນັ້ນ ແຟນເພຈ ກໍຄືເອີ້ນວ່າ ໃນເວລາແຟນເພຈເນາະ ທີ່ວ່າສ້າງຂຶ້ນມາໃໝ່ນະ ຢ່າງໜ້ອຍເນາະ ຢ່າງໜ້ອຍທີ່ສຸດ ມັນຈະຕ້ອງໃຫ້ມີເອີ້ນວ່າ 25 ໄລເນາະ 25 ໄລ. ເພາະສະນັ້ນເນາະ ເຮັດຈັ່ງໃດກໍຕາມເນາະ ໄລຕົວນີ້ເນາະ ໃຫ້ໝູ່ໃຫ້ຄູ່ໃຫ້ຄົນຕ່າງໆຂອງເຮົາຫັ້ນ ເຮົາອາດຈະບອກພໍ່ບອກແມ່ ບອກຄົນໃນຄອບຄົວເຮົາໄປກົດໄລແຟນເພຈໃຫ້ແດ່ ເພາະວ່າຢ່າງໜ້ອຍຕ້ອງຂໍຄວາມຊ່ວຍເຫຼືອຈາກເຂົາເຈົ້າ 25 ໄລເນາະ. ຫຼັງຈາກ 25 ໄລປຶບ ແລ້ວເອີ້ນວ່າເຟສບຸກເນາະ ຖ້າວ່າເຮົາຈະເຮັດໂຄສະນາຕ່າງໆ ມັນເອີ້ນວ່າມັນຈະມີຄວາມເຊື່ອຖືກັນຕື່ມເນາະ. ເພາະສະນັ້ນ ຈັ່ງໃດກໍຕາມເນາະ ເວລາທີ່ເຮົາສ້າງແລ້ວ ເຮົາເຮັດແລ້ວ ຢ່າງໃຫ້ຕ້ອງໃຫ້ໝູ່ໃຫ້ຄູ່ເຮົາເອີ້ນວ່າ ໄປເອີ້ນວ່າໄປກົດໄລຢູ່ໃນແຟນເພຈເຮົາ ຫຼືວ່າເອີ້ນວ່າເປັນໄປໄດ້ກໍໃຫ້ດາວ ສີ່ດາວ ຫ້າດາວຕ່າງໆເນາະ. ໂອເຄ ນັ້ນກໍເປັນຂໍ້ມູນເລັກໆນ້ອຍໆເນາະ ທີ່ວ່າມາແນະນຳໃຫ້ກັບທຸກຄົນ ເອີ້ນວ່າຢູ່ໃນການສ້າງແຟນເພຈເນາະ. ກໍຫວັງວ່າສຳລັບໃຜທີ່ວ່າກຳລັງເຮັດທຸລະກິດອອນລາຍຢູ່ ຫຼືວ່າຢາກຂາຍສິນຄ້າຢູ່ໃນອອນລາຍຢູ່ເນາະ ໃນນີ້ກໍແນະນຳໃຫ້ກັບທຸກຄົນວິທີສ້າງງ່າຍໆ ທຸກຄົນລອງເອົາໄປສ້າງເອງເນາະ ສ້າງເອງ ຄ່ອຍເຮັດຄ່ອຍທຳໄປ ແລ້ວກໍຄ່ອຍເອີ້ນວ່າອິນໄວໝູ່ໃຫ້ມາມັກຂອງເຮົາຫຼາຍໆ ມັກແຟນເພຈເຮົາຫຼາຍໆເນາະ. ແລ້ວຂ້າພະເຈົ້າເຊື່ອວ່າຕໍ່ໄປກໍເຮົາກໍຈະເລີ່ມເອີ້ນວ່າຂາຍສິນຄ້າໄດ້ເນາະ. ໂອເຄ ສຳລັບມື້ນີ້ກໍມາແນະນຳໃຫ້ກັບທຸກຄົນສ່ຳນີ້ເນາະ. ກໍມື້ໜ້າເນາະ ຂ້າພະເຈົ້າຈະມາເຮັດຄລິບອື່ນໆ ກ່ຽວກັບເອີ້ນວ່າການມາເກັດຕິງອອນລາຍ ການຕະຫຼາດອອນລາຍໃຫ້ກັບທຸກໆຄົນເນາະ. ຈັ່ງໃດກໍຂໍໃຫ້ຕິດຕາມເອີ້ນວ່າຢູ່ໃນວິດີໂອນີ້ຂອງຂ້າພະເຈົ້າໃຫ້ແດ່ເດີ. ຂໍຂອບໃຈຫຼາຍໆ. ບາຍບາຍ.